ທັງປູນ ແລ້ວກະທັງດິນບລັອກເນາະ. ກະຄືດິນບລັອກທາງໜ້ານີ້ ບ່າວສັນຍານີ້ຈະໄດ້ກໍ່ອັນໜຶ່ງພີ່ນ້ອງເນາະ ເພາະວ່າອັນໃດກໍ ເວົ້າງ່າຍໆວ່າໄດ້ກໍ່ກ້ອນດຽວຂຶ້ນເລີຍເນາະ. ຄັນວ່າງົກຫຼາຍກະບ່າວສັນຍາຢາກຊ້ອນສອງເລີຍພີ່ນ້ອງ ມັນຈັ່ງໜາເນາະ ເພາະວ່າຢາກໃຫ້ອັນຝາ ເວົ້າງ່າຍໆ ຝາທີ່ດັນນ້ຳໃຫ້ມັນລົງທໍ່ຫັ້ນ ຢາກໃຫ້ກໍ່ສອງເລີຍພີ່ນ້ອງ ມັນຈັ່ງທົນທານເນາະ ມັນຈັ່ງທົນທານພີ່ນ້ອງເອີຍ. ຄືບ່າວສັນຍາຊິສາທິດລອງເບິ່ງເນາະ ບາງ FC ກໍບໍ່ຮູ້ ບາງ FC ກໍຮູ້ເນາະພີ່ນ້ອງ. ນີ້ປຽບເໝືອນດິນບລັອກອ້າຍແກ້ວນີ້ເນາະ ບ່າວສັນຍາຊິເຮັດໃຫ້ເບິ່ງເນາະພີ່ນ້ອງເນາະ. ກໍຄືອັນນີ້ຊິບອກໃສ່ ຊິເວົ້າສູ່ຟັງໃຫ້ FC ເຂົ້າໃຈເນາະພີ່ນ້ອງເນາະ. ກໍຄືເຮົາຈະກໍ່ແບບນີ້ພີ່ນ້ອງນີ້ ຢາກກໍ່ແບບນີ້ເນາະ ນີ້ ອັນນີ້ຈະເປັນທໍ່ພີ່ນ້ອງເນາະ ນ້ຳມັນຈະຕີໄປຊີ້ ມັນຈະເຂົ້າບ່ອນປ່ອຍດຽວເນາະ. ແຕ່ຄັນວ່າງົກມີແດ່ເນາະ ບ່າວສັນຍາກໍຢາກຊ້ອນສອງພີ່ນ້ອງ ຊ້ອນສອງແບບນີ້ເນາະ ນີ້ ຊ້ອນສອງແບບຊີ້ ແລະທາງນີ້ກໍຈະຊ້ອນສອງກ້ອນຄືກັນພີ່ນ້ອງ ມັນຈັ່ງໜາເນາະ ມັນຈັ່ງອັນ ເວົ້າງ່າຍໆ ນ້ຳເປິອັນນີ້ມັນຈັ່ງບໍ່ໄປເນາະພີ່ນ້ອງເນາະ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆ ແມ່ໆ ອ້າຍໆ ເອື້ອຍໆ ຢູ່ກຸງເທບກຸງໄທ ຫຼືວ່າຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ກະຄືມື້ນີ້ບ່າວສັນຍາ ອັນມີ FC ທ່ານໜຶ່ງ ຫຼືວ່າຜູ້ໃຫຍ່ໃຈດີພີ່ນ້ອງເອີຍ ເພິ່ນໃຫ້ຖາມທໍ່ເນາະ ແຕ່ເຮົາກະບໍ່ໄດ້ເອີ່ຍຊື່ສຽງລຽງນາມເພິ່ນດອກພີ່ນ້ອງ ເພິ່ນຢາກຮູ້ຊື່ໆວ່າ ລາຄາເທົ່າໃດບ່າວສັນຍາ ແລະເພິ່ນວ່າບອກແມ່ແດ່ເດີ ເພິ່ນວ່າເນາະ. ກະຄືບ່າວສັນຍາໄດ້ຖາມທໍ່ລະຫວ່າງອັນບ່ອນນ້ຳໄຫຼເຮືອນອ້າຍແກ້ວກັບນ້ອງເບີຍພີ່ນ້ອງເນາະ. ບ່າວສັນຍາກະຊິພາໄປເບິ່ງເນາະພີ່ນ້ອງ ແລະບ່າວສັນຍາກະຊິບອກລາຄາທໍ່ເນາະ. ເອົາ ໂອເຄພີ່ນ້ອງ ໄປຕິດຕາມນຳກັນເລີຍເນາະ. ນີ້ພີ່ນ້ອງ ອັນນີ້ກະຈະເປັນອັນຢູ່ທີ່ເຮືອນນ້ອງເບີຍ ແລ້ວກະເຮືອນອ້າຍແກ້ວພີ່ນ້ອງ. ອັນນີ້ຈະເປັນເຮືອນນ້ອງເບີຍເນາະ ອັນນີ້ເຮືອນອ້າຍແກ້ວ. ກະຄືບ່າວສັນຍາກະໄດ້ຖົມທີ່ດິນພີ່ນ້ອງເອີຍ ກັບນ້ອງເບີຍນີ້ເນາະ. ຝົນກະຕົກລົງມາພີ່ນ້ອງ ກະພໍດີແຈບ ໜ້າຈະແຈບມື້ອື່ນພີ່ນ້ອງ ບ່າວສັນຍາຄິດວ່າເນາະ ໜ້າຈະແຈບ. ເຮົາກໍຂົນຂຶ້ນຫັ້ນຍັງເປັນໜອງຢູ່ພີ່ນ້ອງ ແຕ່ວ່າເຮົາກະຊິໄດ້ຂົນໃໝ່ອີກເທື່ອໜຶ່ງພີ່ນ້ອງເອີຍ ກັບນ້ອງເບີຍເພິ່ນເນາະ. ນີ້ ຫຼັງຈາກຝົນຕົກເຮົາກະໄດ້ຢຸດຕິພີ່ນ້ອງ ຢຸດຕິການອັນຂົນທີ່ດິນເນາະ. ກໍຄືແຖວນີ້ກໍຈະຖົມໝົດແຫຼະພີ່ນ້ອງ. ທາງ FC ຫຼືວ່າຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ອັນເຮົາກໍຍັງບໍ່ໄດ້ເອີ່ຍຊື່ສຽງລຽງນາມເພິ່ນດອກ. ເພິ່ນບອກວ່າ ບ່າວສັນຍາລູກວ່າ ຖາມໃຫ້ແດ່ວ່າອັນທໍ່ ຫຼືວ່າບ່າວສັນຍາຊິເຮັດແນວໃດ ອັນລະຫວ່າງເຮືອນອ້າຍແກ້ວກັບນ້ອງເບີຍພີ່ນ້ອງເນາະ. ກໍຄືບ່ອນນ້ຳໄຫຼນີ້ມັນຈະເລິກລະພີ່ນ້ອງເນາະ ມັນເລິກລະກໍວ່າແມ່ນເນາະ ນີ້ໄຫຼໄປນີ້ເນາະ. ເພິ່ນບອກວ່າບ່າວສັນຍາຊິເຮັດແບບໃດຈັ່ງມັນຊິດີ ເພິ່ນວ່າ ຫຼືວ່າຖູດິນມາແຕ່ພຸ້ນບໍ່ລູກ ເພິ່ນວ່າ. ທາງນັ້ນມັນຈະໂນນເນາະ ເຮົາກໍຊິໃຫ້ເບິ່ງຄັກໆພີ່ນ້ອງ. ທາງນີ້ມັນຈະໂນນເນາະ ຄັນເຮົາເອົາທີ່ດິນມາຖົມນີ້ຫຼາຍ ບ່າວສັນຍາຄິດວ່າພີ່ນ້ອງ ຖົມທາງນີ້ຫຼາຍກໍບໍ່ໄດ້ເນາະ ເພາະວ່າໃນນີ້ມັນເປັນອ່າງນ້ຳເດ້ພີ່ນ້ອງ. ອ່າງນ້ຳແລ້ວມັນຂ້ອຍມາແຕ່ພຸ້ນເນາະ ພຸ້ນ ມັນຂ້ອຍມາແຕ່ພຸ້ນ ມາທາງນັ້ນກໍຂ້ອຍມາພີ່ນ້ອງ. ທາງນີ້ກະໂນນເນາະ ມັນກະຈະໄຫຼລົງນີ້ຄືເກົ່າເນາະ. ເພິ່ນວ່າບ່າວສັນຍາອອກຄວາມຄິດຄວາມເຫັນອັນທາງລູກວ່າຊິເຮັດແນວໃດດີ ເພິ່ນວ່າເນາະ. ກໍເລີຍບ່າວສັນຍາກະອັນບອກທາງຜູ້ໃຫຍ່ໃຈດີເພິ່ນວ່າ ກໍຄືທາງສຳລັບບ່າວສັນຍາເນາະແມ່ ເຮົາກໍເລີຍວ່າແບບນີ້ພີ່ນ້ອງເນາະ ອັນກໍຄືຊື້ທໍ່ພີ່ນ້ອງ ຊື້ທໍ່ປະມານວ່າສ່ຳກະຕຸກ ຫຼືວ່າກະຖັງຫັ້ນພີ່ນ້ອງ ທໍ່ນ້ອຍຫັ້ນເນາະ ກໍຄືເປັນທໍ່ອັນຄວາມກວ້າງຂອງປາກຫັ້ນ 30 ເຊັນພີ່ນ້ອງເນາະ ຄວາມກວ້າງ ແລະກະຄວາມຍາວຂອງທໍ່ຫັ້ນກໍຄື 1 ແມັດພີ່ນ້ອງເນາະ. ນີ້ 1 ແມັດເນາະ ເຮົາກໍຈະມາວາງອັນໃສ່ປູນຈົນສຸດພຸ້ນແຫຼະພີ່ນ້ອງ ຈົນສຸດພຸ້ນເນາະ. ຫຼັງຈາກນັ້ນວາງທໍ່ປຶບໃນນີ້ພີ່ນ້ອງ ກ່ອນອື່ນບ່າວສັນຍາຊິເວົ້າສູ່ຟັງເນາະພີ່ນ້ອງເນາະ ບອກ FC ເນາະ ເຮົາກໍຈະໄດ້ກໍ່ນີ້ ກໍ່ແບບຕາໜ່າງນີ້ພີ່ນ້ອງເນາະ ກໍປຽບເໝືອນດິນບລັອກອັນນີ້ເນາະ. ນີ້ເຮົາກໍກໍ່ ເຮົາກໍໃສ່ທໍ່ທາງນີ້ພີ່ນ້ອງ ເວົ້າງ່າຍໆວ່າ ກັ້ນນ້ຳໄຫຼພີ່ນ້ອງ ເຮົາກໍຈະດຸ້ງອອກແບບນີ້ເນາະ ກັ້ນນ້ຳໄຫຼໃຫ້ມັນໄຫຼເຂົ້າທໍ່ຢ່າງດຽວເລີຍເນາະພີ່ນ້ອງ. ທາງນີ້ກໍເຮົາຈະເທຊີມັງເນາະ ເທໝ່ອງນ້ຳໄຫຼເຂົ້າໄປໃຫ້ມັນທະລຸລົງພຸ້ນເລີຍ. ບ່າວສັນຍາບອກຜູ້ໃຫຍ່ເພິ່ນວ່າແນວນີ້ພີ່ນ້ອງເນາະ ແລະເພິ່ນກໍເລີຍອັນຖາມບ່າວສັນຍາອີກວ່າ ບ່າວສັນຍາ ແລະ ອັນທໍ່ຫັ້ນລາຄາເທົ່າໃດ ເພິ່ນວ່າ ບອກແມ່ລອງເບິ່ງດູ ບາງທີກະແມ່ກະຊິ ອັນ ລະດົມທຶນກັບໝູ່ລອງເບິ່ງວ່າ ຄັນວ່າມັນແພງຫຼາຍກະພັງໄປນີ້ແຫຼະລູກເອີຍ ເພິ່ນວ່າເນາະ. ກະເລີຍບ່າວສັນຍາເຊັກຖາມແລ້ວເດີແມ່ ກະຄືອັນ ຈຳນວນຂອງທໍ່ພີ່ນ້ອງເນາະ ກະຄືອັນຄວາມກວ້າງຂອງປາກມັນຫັ້ນ 30 ເຊັນ ບ່າວສັນຍາໂທຖາມເຂົາເຈົ້າແລ້ວ ຄວາມຍາວຫັ້ນແມັດໜຶ່ງພີ່ນ້ອງ ເຂົາເຈົ້າຂາຍມາສົ່ງຮອດເຮືອນ ຫຼືວ່າຮອດເຮືອນນ້ອງເບີຍ ແລ້ວກະອ້າຍແກ້ວເນາະ ເຂົາເຈົ້າຂາຍທໍ່ໜຶ່ງ 210,000 ກີບພີ່ນ້ອງເອີຍ 210,000 ກີບເນາະ. ບັດນີ້ທໍ່ນີ້ມັນມີຢູ່ອັນແມັດໜຶ່ງພີ່ນ້ອງ ແມັດໜຶ່ງເນາະ ຄວາມຍາວ. ບັດນີ້ເຮົາມາໄລ່ເບິ່ງວ່າເຮືອນນ້ອງເບີຍນີ້ກັບເຮືອນອ້າຍແກ້ວນີ້ມັນ 16 ແມັດພີ່ນ້ອງເນາະ 16 ແມັດນີ້ ເຮົາກໍຕ້ອງໄດ້ເອົາ 17 ທໍ່ພຸ້ນແຫຼະພີ່ນ້ອງເນາະ ເພາະວ່າໃຫ້ມັນກາຍຈາກແດນໜ້ອຍໜຶ່ງພີ່ນ້ອງ ປະມານ 17 ທໍ່ພຸ້ນແຫຼະເນາະ. ເຮົາກໍຊິໄດ້ບອກແມ່ເພິ່ນ 17 ທໍ່ ບາດນີ້ 17 ທໍ່ນີ້ ມັນກໍຖືກຢູ່ທໍ່ໜຶ່ງ 210,000 ກີບພີ່ນ້ອງເນາະ. ກະ 10 ທໍ່ນີ້ກະ 2,100,000 ພີ່ນ້ອງ ແລະອີກເຈັດທໍ່ຫັ້ນ ເຮົາກໍມາໄລ່ເບິ່ງອີກ ເຈັດທໍ່ຫັ້ນເນາະ ສອງເຈັດ 14 14 ນີ້ກໍລ້ານສີ່ ເບິ່ງ ບ່າວສັນຍາຊິໄລ່ລອງເບິ່ງພີ່ນ້ອງເນາະ ໄລ່ຕົງໆໃຫ້ເພິ່ນຮູ້ຈັກນຳໃນຄລິບເລີຍເນາະ. ກະຄືເຮົາໄລ່ 10 ທໍ່ກ່ອນພີ່ນ້ອງ 10 ທໍ່ນີ້ 2,100,000 ເນາະພີ່ນ້ອງ 100,000 ເນາະ. ບາດນີ້ລະໄລ່ເຈັດທໍ່ນີ້ກະ ສອງເຈັດ 14 ລ້ານສີ່ ບາດນີ້ກະຄື 17 ທໍ່ພີ່ນ້ອງ ຕົກຢູ່ 3,570,000 ກີບພີ່ນ້ອງເນາະ. ກະຄື 3,570,000 ກີບ ຈະຕົກຮອດພຸ້ນພີ່ນ້ອງ 17 ທໍ່ເນາະ. ແລ້ວກະເຮົາຍັງຊິມາໄລ່ອັນດິນບລັອກອີກພີ່ນ້ອງເນາະ. ບ່າວສັນຍາວ່າຄັນວ່າເຮົາໃສ່ທໍ່ ເຮົາກໍຕ້ອງໄດ້ກໍ່ດິນບລັອກອີກເນາະ ທາງໜ້ານີ້ຢ່າງໜ້ອຍກະເຮົາໃສ່ປະມານວ່າ 20 ກ້ອນ ປຽບວ່າເນາະ ແຕ່ບ່າວສັນຍາຢາກໃສ່ເປັນ 30 ພຸ້ນແຫຼະພີ່ນ້ອງເນາະ ໃນໃຈເນາະ. ແຕ່ວ່າປຽບວ່າເຮົາໃສ່ 20 ກ້ອນ 20 ກ້ອນນີ້ເຮົາໄປໃສ່ທາງຫຼັງອີກພີ່ນ້ອງ ມຸງນ້ຳຕົ້ນຫັ້ນເນາະ ເຮົາກໍຈະເທມຸງນ້ຳຕົ້ນໄປອີກເນາະ ມັນກໍຈະຫຼາຍເນາະ. ເຮົາກໍຊິຈົດເປັນໃບບິນໃຫ້ເພິ່ນອີກ ແລ້ວກໍຫຼັງຈາກນັ້ນກໍຊື້ປູນອີກພີ່ນ້ອງ ຊື້ປູນໄປຢາບ່ອນກາງເນາະ ບ່ອນທໍ່ຊິປະກົບກັນພີ່ນ້ອງ ເວົ້າງ່າຍໆເນາະ. ແລ້ວກະຫຼັງຈາກນັ້ນກະຊື້ປູນມາເທທາງໜ້າອີກ ບ່ອນນ້ຳໄຫຼເຂົ້າຫັ້ນພີ່ນ້ອງເນາະ ມັນກະຊິຫຼາຍເຕີບພີ່ນ້ອງ. ອັນນີ້ສຳລັບທໍ່ເນາະ ບ່າວສັນຍາບອກທໍ່ພີ່ນ້ອງໃຫ້ FC ຮູ້ນຳກັນເນາະ ກະຄື 3,570,000 ກີບພີ່ນ້ອງເນາະ. ແຕ່ວ່າກ່ອນອື່ນ ຄັນວ່າເຮົາຊື້ທໍ່ໃສ່ນີ້ເນາະ ອັນເຮົາກະຈະໄດ້ກົນຫຼັກຮົ້ວໝົດທຸກອັນພີ່ນ້ອງ ກົນຫຼັກຮົ້ວ. ຫຼັງຈາກນັ້ນເຮົາກະວາງທໍ່ ພໍດີຂຸດວາງທໍ່ເລີຍພີ່ນ້ອງ ມັນເປັນຫ້ອງດີແລ້ວເນາະ ຂຸດວາງທໍ່ລົງສຸດນີ້ ເຮົາກະຕໍ່ທໍ່ເປັນທີ່ຮຽບຮ້ອຍ. ຫຼັງຈາກນັ້ນເຮົາກະເອົາດິນມາຖົມເທິງພີ່ນ້ອງ ຖົມເທິງເນາະ ຖົມເທິງ ແລ້ວກະເຮົາກະຈະໄດ້ຝັງໄປຕາມທໍ່ຫັ້ນແຫຼະພີ່ນ້ອງ ຂ້າງທໍ່ເນາະ ເວົ້າງ່າຍໆເນາະ ເປັນຫຼັກແດນເນາະ. ກະຄືອ້າຍແກ້ວຊິປ່ອຍໃຫ້ນ້ອງເບີຍຝັງຂ້າງນີ້ ຫຼືວ່າອ້າຍແກ້ວຊິໄປຝັງຂ້າງນີ້ກໍແລ້ວແຕ່ເນາະພີ່ນ້ອງເນາະ ເພາະວ່າທໍ່ມັນໄປຢູ່ທາງກາງຢູ່ແລ້ວ. ຄັນວ່າເຮົາຝັງໝ່ອງກາງທໍ່ມັນກໍຈະບໍ່ໄດ້ພີ່ນ້ອງ ມັນກໍຈະຕຳທໍ່ເນາະ. ອັນນີ້ກໍເຮົາກໍຊິໄດ້ບອກເພິ່ນໃໝ່ ລະຫວ່າງອ້າຍແກ້ວກັບນ້ອງເບີຍພີ່ນ້ອງເນາະ. ກໍຄືທາງແມ່ເພິ່ນວ່າ ຄັນວ່າເຮົາຊື້ທໍ່ໄດ້ ຢາກໃຫ້ບ່າວສັນຍາເປັນຄົນກໍ່ພີ່ນ້ອງເນາະ ຫຼືວ່າເປັນຄົນອອກແນວຄິດແລ້ວກໍເຮັດເລີຍເພິ່ນວ່າເນາະ. ກໍຄືທາງບ່າວສັນຍານີ້ກະບອກຕົງໆ ບອກກັບ FC ຕົງໆ ພີ່ນ້ອງເນາະ ກໍຄືທາງເຮົາກະຈະຊ່ວຍພີ່ນ້ອງ ເວົ້າງ່າຍໆວ່າຈະຊ່ວຍເນາະ ຊ່ວຍທີ່ເຮົາເຮັດໄດ້ພີ່ນ້ອງ. ໂຕໃດທີ່ເຮົາເຮັດໄດ້ ເຮົາກະບອກວ່າເຮັດໄດ້ ໂຕໃດບ່າວສັນຍາເຮັດບໍ່ໄດ້ ເຮົາກະຈະບອກວ່າເຮັດບໍ່ໄດ້ພີ່ນ້ອງເນາະ. ເພາະວ່າເຮົາຊິເວົ້າເກີນຂອບເຂດ ມັນກະຈະບໍ່ໄດ້ພີ່ນ້ອງເອີຍ. ແຕ່ສຳລັບອັນເຮັດຫ້ອງອັນນີ້ ບ່າວສັນຍາຄິດວ່າເຮັດໄດ້ພີ່ນ້ອງ ສຳລັບບ່າວສັນຍາເນາະ. ແຕ່ເຮົາຕ້ອງໄດ້ຫາເຫື່ອແຮງອ້າຍແກ້ວ ແລ້ວກະນ້ອງເບີຍ ແລ້ວກະທັງທີມງານພີ່ນ້ອງ ໂຈມທໍ່ລົງເນາະ. ເພາະວ່າສຳລັບບ່າວສັນຍາເຮັດໄດ້ກະ ເຮົາຈະໂຈມທໍ່ນີ້ມັນຈະໂຈມຍາກພີ່ນ້ອງ ເວົ້າງ່າຍໆເນາະ ມັນໜັກເນາະ ເຮົາກະຢ້ານມັນແຕກເນາະ ກໍຕ້ອງໂຈມຫຼາຍຄົນ ຈົນກວ່າສຸດອັນນີ້. ຫຼັງຈາກນັ້ນບ່າວສັນຍາກະຊິກໍ່ຄົນດຽວພີ່ນ້ອງ. ເຮົາກະຈະເປັນອັນ ເວົ້າງ່າຍໆວ່າທັງແມ່ເພິ່ນ ຫຼືວ່າ FC ທັງຫຼາຍກະຊ່ວຍເປັນເງິນພີ່ນ້ອງເນາະ ເປັນປັດໄຈຊ່ວຍນ້ອງເບີຍ ຫຼືວ່າເຈົ້າຂອງສັດທາເນາະ. ເຮົາບໍ່ມີອັນແນວຊ່ອຍນ້ອງເບີຍ ເຮົາກໍຈະຊ່ວຍດ້ວຍເຫື່ອແຮງ ພີ່ນ້ອງເອີຍ. ເຮົາກໍຈະເອົາເຫື່ອແຮງທຸ່ມເທເນາະ. ເຮົາກໍຢາກໃຫ້ນ້ອງໄດ້ກັບອ້າຍແກ້ວ ພີ່ນ້ອງເອີຍ. ກະຈັກຊິວ່າຈັ່ງໃດເນາະ. ສຳລັບອັນທໍ່ນີ້ກໍຄືເຮົາກໍຊິໄດ້ໂທບອກຜູ້ໃຫຍ່ໃຈດີເພິ່ນ ພີ່ນ້ອງເນາະ ຫຼືວ່າຜູ້ທີ່ຢາກເປັນສັດທາເນາະ. ແຕ່ວ່າເພິ່ນວ່າຊິຖາມໝູ່ເພື່ອນກ່ອນ ພີ່ນ້ອງ ວ່າມັນຊິໄດ້ຫຼືບໍ່ເນາະ. ເພິ່ນວ່າໃຫ້ບ່າວສັນຍາລາຍງານລອງເບິ່ງວ່າລາຄາທັງໝົດຫຼາຍປານໃດເນາະ. ແຕ່ມື້ແລງນີ້ບ່າວສັນຍາຊິຈົດເປັນປາກກາເນາະ ພີ່ນ້ອງເນາະ ລະຫວ່າງຈົດແຕ້ມເປັນທີ່ຮຽບຮ້ອຍ ເວົ້າງ່າຍໆ ທັງປູນ ແລະກະທັງດິນບລັອກເນາະ. ກໍຄືດິນບລັອກທາງໜ້ານີ້ ບ່າວສັນຍານີ້ຈະໄດ້ກໍ່ອັນໜຶ່ງ ພີ່ນ້ອງເນາະ ເພາະວ່າອັນໄດ້ກໍ່ ເວົ້າງ່າຍໆວ່າໄດ້ກໍ່ກ້ອນດຽວຂຶ້ນເລີຍເນາະ. ຄັນວ່າງົບຫຼາຍ ກະບ່າວສັນຍາຢາກຊ້ອນສອງເລີຍ ພີ່ນ້ອງ ມັນຈັ່ງໜາເນາະ. ເພາະວ່າຢາກໃຫ້ອັນຝາ ເວົ້າງ່າຍໆ ຝາທີ່ດັນນ້ຳໃຫ້ມັນລົງທໍ່ຫັ້ນ ຢາກໃຫ້ກໍ່ສອງເລີຍ ພີ່ນ້ອງ ມັນຈັ່ງທົນທານເນາະ ມັນຈັ່ງທົນທານ ພີ່ນ້ອງເອີຍ. ຄືບ່າວສັນຍາຊິສາທິດລອງເບິ່ງເນາະ ບາງ FC ກໍບໍ່ຮູ້ ບາງ FC ກໍຮູ້ເນາະ ພີ່ນ້ອງ. ນີ້ປຽບເໝືອນດິນບລັອກອ້າຍແກ້ວນີ້ເນາະ ບ່າວສັນຍາຊິເຮັດໃຫ້ເບິ່ງເນາະ ພີ່ນ້ອງເນາະ. ກໍຄືອັນນີ້ຊິບອກໃສ່ ຊິເວົ້າສູ່ຟັງໃຫ້ FC ເຂົ້າໃຈເນາະ ພີ່ນ້ອງເນາະ. ກໍຄືເຮົາຈະກໍ່ແບບນີ້ ພີ່ນ້ອງ ນີ້ ຢາກກໍ່ແບບນີ້ເນາະ ນີ້ ນີ້ ອັນນີ້ຈະເປັນທໍ່ ພີ່ນ້ອງເນາະ. ນ້ຳມັນຈະຕີໄປຊີ້ ມັນຈະເຂົ້າບ່ອນປ່ອຍດຽວເນາະ. ແຕ່ຄັນວ່າງົບມີແດ່ເນາະ ບ່າວສັນຍາກໍຢາກຊ້ອນສອງ ພີ່ນ້ອງ ຊ້ອນສອງແບບນີ້ເນາະ ນີ້ ຊ້ອນສອງແບບຊີ້ ແລະທາງນີ້ກໍຈະຊ້ອນສອງກ້ອນຄືກັນ ພີ່ນ້ອງ ມັນຈັ່ງໜາເນາະ ມັນຈັ່ງອັນ ເວົ້າງ່າຍໆ ນ້ຳເປິອັນນີ້ມັນຈັ່ງບໍ່ໄປເນາະ ພີ່ນ້ອງເນາະ ມັນໜາ ເວົ້າງ່າຍໆເນາະ. ກໍຄືທາງປາກນີ້ແຫຼະ ທາງຫຼັງນີ້ເຮົາໃສ່ອັນດຽວກໍຈະໄດ້ ພີ່ນ້ອງ ໃສ່ກ້ອນດຽວກໍຈະໄດ້ເນາະ ເພາະວ່າເປັນບ່ອນນ້ຳຕົ້ນຊື່ໆ. ຄັນວ່າເຮົາຊິມາໄຖ ພີ່ນ້ອງ ໄຖເອົາດິນແຕ່ພຸ້ນມານີ້ກໍ ໂອ້ຍ ເສຍເງິນຫຼາຍເຕີບ ພີ່ນ້ອງ. ແລ້ວກໍບ່າວສັນຍາຄິດວ່າມັນບໍ່ແລ້ວ ເວົ້າງ່າຍໆວ່າມັນບໍ່ແລ້ວ ພີ່ນ້ອງ ເພາະວ່າບ່ອນນີ້ມັນເປັນອ່າງນ້ຳກໍວ່າແມ່ນເນາະ. ໂອ້ ອ້າຍແກ້ວມາແຕ່ໃສເດ້ ມາແຕ່ຕະຫຼາດເນາະ ພີ່ນ້ອງເນາະ. ໝ່ອງນີ້ມັນເປັນອ່າງນ້ຳ ເວົ້າງ່າຍໆເນາະ ເຮົາກໍຕ້ອງໄດ້ກໍ່. ອັນນີ້ກໍຈະເປັນຄຳຄິດຄຳເຫັນຂອງບ່າວສັນຍາທີ່ບອກແມ່ເພິ່ນ ພີ່ນ້ອງເອີຍ. ເຮົາຕ້ອງໃສ່ທໍ່ ມັນຈັ່ງຈະລົງປ່ອຍດຽວເນາະ ພີ່ນ້ອງເນາະ ມັນຈັ່ງບໍ່ໄຫຼໄປທົ່ວທີບ. ຄັນວ່າເຮົາຖູດິນມານີ້ກະ ໃນນີ້ມັນເປັນອ່າງນ້ຳນີ້ ເພື່ອຊິຖົມໄດ້ນີ້ກະພໍແຮງ ພີ່ນ້ອງເອີຍ. ກະ FC ທຸກຄົນເນາະ ອັນຄວາມຄິດຄວາມເຫັນແນວໃດກະຄອມເມັນມາໄດ້ ພີ່ນ້ອງເນາະ. ບ່າວສັນຍາກະຊິອ່ານເບິ່ງທຸກໆຄອມເມັນ ພີ່ນ້ອງເອີຍ. ບາງຄົນວ່າ ບາງທີບ່າວສັນຍາບໍ່ໄດ້ຕອບ ບໍ່ໄດ້ອ່ານ FC ບໍ? ອ່ານຢູ່ ພີ່ນ້ອງເນາະ ອ່ານຢູ່ເນາະ ທຸກຄອມເມັນ. ບາງທີກະໂຕຕອບ ໂຕທີ່ບໍ່ຕອບ ບ່າວສັນຍາກະກົດຫົວໃຈໃຫ້ເນາະ ພີ່ນ້ອງເນາະ. ບ່າວສັນຍາເປັນຄົນທີ່ແຄ FC ພີ່ນ້ອງ ເວລາ FC ເວົ້າແນວໃດ ບ່າວສັນຍາກະຈະແຄ ເວົ້າງ່າຍໆເນາະ. ເພິ່ນເວົ້າແນວໃດ ເຮົາກະຈະເຊື່ອຟັງ. ຄັນເຮົາບໍ່ເຊື່ອຟັງ FC ເຮົາຊິເຊື່ອຟັງໃຜ ພີ່ນ້ອງເນາະ? ເຮົາກໍຕ້ອງເຊື່ອຟັງເພິ່ນ. ແຕ່ອັນ FC ເວົ້າມາຕອນນັ້ນ ບ່າວສັນຍາຢາກເອົາໄວ້ໄມ້ຂອງນ້ອງເບີຍນີ້ເນາະ ເພິ່ນວ່າຕ້ອງຖາມສາວບຸນກ່ອນ ພີ່ນ້ອງເນາະ ຈັ່ງເອົາໄວ້ໄດ້ໃນຕະຫຼາງອ້າຍແກ້ວ. ບ່າວສັນຍາກໍຍັງແຄ FC ກໍເລີຍບໍ່ໄດ້ເອົາໄວ້ສະໄໝນີ້ ພີ່ນ້ອງເອີຍ. ກໍປະຕາກຝົນແນວນີ້ແຫຼະເນາະ ເພາະວ່າເຮົາກໍຢ້ານຜິດໝູ່ຜິດຄູ່ເນາະ ຫຼືວ່າຜິດ FC ເນາະ ເພາະວ່າເຮົາກໍບໍ່ໄດ້ຖາມເພິ່ນວ່າເອົາໄວ້ແບບໃດເນາະ. ເຮົາກໍເລີຍບອກຕົງໆເລີຍວ່າແຄ FC ພີ່ນ້ອງເນາະ. ກໍຄືອັນນີ້ກະ ເຮົາກະຊິຊ່ວຍນ້ອງເບີຍຊ່ຳທີ່ເຮົາຊ່ວຍໄດ້ ພີ່ນ້ອງເອີຍ. ເພາະວ່າເຮົາກະ ເວົ້າງ່າຍໆວ່າບໍ່ມີງົບປະມານເນາະ ເຮົາກະອາໄສຖ່າຍຄລິບໃຫ້ພໍ່ໆແມ່ໆ ຫຼືວ່າ FC ຈາກຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດເນາະ ທີ່ເບິ່ງຄລິບນີ້ ຜູ້ໃດເອັນດູນ້ອງເພິ່ນຕິດຕໍ່ມາທາງບ່າວສັນຍາ ບ່າວສັນຍາກໍຈະເຮັດຕາມອັນເພິ່ນຕ້ອງການ ກໍວ່າແມ່ນ ພີ່ນ້ອງເອີຍ. ກໍຄືທາງເຮົານີ້ຈະໄດ້ຊ່ວຍແຕ່ຖົມທີ່ດິນນີ້ແຫຼະ ພີ່ນ້ອງ ນີ້ແບບນີ້ເນາະ. ເຮົາກໍຈະບອກນ້ອງ ສອນນ້ອງ ແລ້ວກໍເຮັດຊ່ວຍນ້ອງ ພີ່ນ້ອງ ພໍໄດ້ຖົມນີ້ເນາະ. ຫຼັງຈາກນັ້ນທາງອັນເຂົາເຈົ້າຢາກມາຕັ້ງຫອກຕັ້ງເຮືອນ ກໍຈະສະບົງສະບາຍ ພີ່ນ້ອງ ເພາະວ່າມັນບໍ່ມີຂຸມ ເວົ້າງ່າຍໆເນາະ. ເຮົາກໍຈະຊ່ອຍໄດ້ແຕ່ແບບນີ້ ພີ່ນ້ອງເອີຍ. ເບິ່ງນີ້ ພີ່ນ້ອງ ມັນຈະເປັນດິນຫຼອດເລີຍເນາະ ມາຫຼອດເຂົ້ານີ້. ໂຕນີ້ຫັ້ນຍັງຄືເກົ່າ ພີ່ນ້ອງ ມັນຫຼອດແລ້ວມັນມາສອດຢູ່ພີ້ເນາະ ໄປພຸ້ນເລີຍເນາະ. ໂຕນີ້ກໍຈະແຈບ ພີ່ນ້ອງ. ເບິ່ງ ບ່າວສັນຍາຊິໃຫ້ເບິ່ງເນາະ ລະຫວ່າງອ້າຍແກ້ວກັບນ້ອງເບີຍ ພີ່ນ້ອງ. ນີ້ ຄັນວ່າໃສ່ທໍ່ນີ້ກະ ບ່າວສັນຍາໄລ່ເບິ່ງແຫຼະ ອັນທີ່ດິນນີ້ມັນມີຢູ່ 16 ແມັດພີ່ນ້ອງ ແຕ່ເຮົາຕ້ອງເອົາທໍ່ 17 ພຸ້ນແຫຼະ ເອົາເຜື່ອໜ້ອຍໜຶ່ງ ໃຫ້ຫາງມັນກາຍເນາະ. ນີ້ພໍດີເລີຍພີ່ນ້ອງ ພໍດີເອົາລົງທໍ່ເລີຍ ຂຸດບໍ່ຫຼາຍກະວາງທໍ່ໄດ້ເນາະ ເພາະວ່າມັນເລິກແຫຼະທາງນີ້ພີ່ນ້ອງ ມັນເລິກ ລະເວົ້າງ່າຍໆເນາະ. ນີ້ ມຸງນີ້ຈະເປັນ 16 ພີ່ນ້ອງ ຈາກພຸ້ນມາ 16 ເນາະ ບ່າວພອນເພິ່ນວ່າ ເຮົາກະຈະເອົາ 17 ເລີຍໄປພຸ້ນເນາະ ໃຫ້ນ້ຳຕົ້ນໄປເລີຍພີ່ນ້ອງ ມັນກະຈະງ່າຍເນາະ. ແຕ່ວ່າຫຼັກຮົ້ວນີ້ເຮົາກະຈະໄດ້ກົນພີ່ນ້ອງ ຈະໄດ້ກົນເນາະ ຄັນວ່າທໍ່ມາເນາະ. ອັນນີ້ເຮົາກະຊິປຶກສາທາງ FC ຫຼືວ່າຜູ້ໃຫຍ່ໃຈດີລອງເບິ່ງເນາະພີ່ນ້ອງເນາະ ວ່າຢ້ານວ່າລາຄາມັນກະແພງແດ່ພີ່ນ້ອງເອີຍ. ກະຄືທາງທໍ່ນີ້ກະຕົກຢູ່ 3 ລ້ານປາຍແຫຼະເນາະ 3,570,000 ກີບ ເກືອບຊິເຂົ້າ 4 ລ້ານແຫຼະພີ່ນ້ອງ ກະວ່າແມ່ນ. ອັນນີ້ກະຈະແມ່ນພີ່ນ້ອງເອີຍ ຄັນວ່າມັນແດດນີ້ເນາະ ແຕ່ວ່າໝ່ອງໃດຫຼຸບໆນີ້ ເຮົາກະຈະໄດ້ຂົນກັບນ້ອງເພິ່ນຂຶ້ນມາໃໝ່ອີກເທື່ອໜຶ່ງພີ່ນ້ອງເອີຍ ຂົນຂຶ້ນມາໃໝ່ເນາະ. ແຕ່ວ່າອັນນີ້ຝົນຕົກ ບ່າວສັນຍາກະເລີຍໃຫ້ນ້ອງເພິ່ນຢຸດ ຢຸດນຳກັນພີ່ນ້ອງ. ໂອ້ ອ້າຍແກ້ວເອົາລົດໄຖເຂົ້າເຮືອນພີ່ນ້ອງເອີຍ. ອັນນີ້ກະຈະເປັນໄມ້ນ້ອງເບີຍ ຍັງອີກບໍ່ດົນກະໄດ້ຍິນຂ່າວຄາວວ່າເຂົາເຈົ້າຊິເລີ່ມຕັ້ງເຮືອນຕັ້ງຊານແລ້ວ. ບ່າວສັນຍານີ້ກະເຮັດໄດ້ແຕ່ບະລັອກກອກແກກແບບນີ້ແຫຼະພີ່ນ້ອງ ນ້ອຍໆນີ້ ບ່າວສັນຍາຈະຊ່ວຍໄດ້ເນາະ ເພາະວ່າເຮົາກະບໍ່ມີງົບປະມານເນາະ ເຮົາກະຈະຊ່ວຍດ້ວຍເຫື່ອແຮງ ແລະກະນ້ຳໃຈ ຈະທຸ່ມເທເຮັດໃຫ້ນ້ອງຈົນກວ່າສຳເລັດພີ່ນ້ອງເອີຍ. ແຕ່ວ່າຄັນທໍ່ມາມື້ໃດເຮົາກະຈະເຮັດມື້ນັ້ນພີ່ນ້ອງ ແຕ່ວ່າເຮົາຕ້ອງບອກ FC ເພິ່ນກ່ອນວ່າເພິ່ນຊິຊື້ບໍ່ຫຼືບໍ່ເນາະ ຢ້ານວ່າມັນແພງໂພດ ເຮົາກະບໍ່ມີເງິນອອກຊ່ວຍ ເຮົາກະຊິຊ່ວຍແຕ່ເຫື່ອແຮງນີ້ແຫຼະພີ່ນ້ອງເອີຍ ນີ້ເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວສັນຍາກະອັບເດດ ຫຼືວ່າໃຫ້ເບິ່ງຫ້ອງນ້ຳ ແລະກະບອກລາຄາທໍ່ພີ່ນ້ອງເອີຍ ກະຄືທໍ່ທັງໝົດ 17 ທໍ່ພີ່ນ້ອງ ຖືກທໍ່ໜຶ່ງ 210,000 ກີບພີ່ນ້ອງເນາະ ກະຄື 3 ລ້ານປາຍເນາະພີ່ນ້ອງ ບ່າວສັນຍາຄູນເບິ່ງເນາະ 3 ລ້ານປາຍ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.